ອັນດິນດອນຕອນຫຍ້າ ອັນປຸກເຮືອນຢູ່ນີ້ກໍເປັນຂອງນ້ອງເອງບໍ່? ບໍ່. ຮະ? ບໍ່ ຂອງເຂົາ ດິນເຂົາ. ດິນໃຜນະ? ດິນຄົນໃນບ້ານນີ້. ດິນຄົນໃນບ້ານນີ້? ໂດຍ. ອາໄສເພິ່ນຢູ່ຊີ້ບໍ່? ໂດຍ. ແຕ່ວ່າເປັນຂອງເຈົ້າເອງນີ້ບໍ່ມີ? ໂດຍ. ເພິ່ນໃຫ້ຢູ່. ເອົາ ຄ່ຳມືດປືດຕາແລ້ວບາດນີ້ພີ່ນ້ອງເນາະ. ພາບກໍຊິບໍ່ງາມຫູງາມຕາປານໃດເດີ ບາດນີ້ເດີພີ່ນ້ອງເດີ. ກາບຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ. ເອົາ ພົບເຈີກັນກັບບ່າວຕູນໃນຄລິບນີ້. ພໍດີພີ່ນ້ອງຄົນຢູ່ໃນບ້ານເພິ່ນນີ້ແຫຼະ ພໍດີແນະນຳທາງບ່າວຕູນເນາະ ວ່າໃຫ້ເຂົ້າມາເບິ່ງແດ່ ເປັນອີກຄອບຄົວ ອີກຄອບຄົວໜຶ່ງວ່າຊັ້ນ ທີ່ທາງພໍ່ຕາຍປະວ່າຊັ້ນ ຢູ່ກັບແມ່ວ່າຊັ້ນເນາະ ທາງອີ່ຫຼ້າເພິ່ນ. ແຕ່ວ່າທາງບ່າວຕູນນີ້ຍັງບໍ່ຮູ້ຊ້ຳວ່າລາຍລະອຽດເພິ່ນນີ້ເປັນໄປມາຈັ່ງໃດ ແຕ່ເພິ່ນບອກຄ່າວໆວ່າ ກຳພ້າພໍ່ວ່າຊັ້ນເນາະ ພໍ່ຕາຍຈາກ ກໍວ່າຫຼາຍປີແລ້ວວ່າຊັ້ນ ຢູ່ກັບແມ່ສອງຄົນວ່າຊັ້ນເນາະ. ເປັນເຮືອນຫຼັງນັ້ນແຫຼະພີ່ນ້ອງ ດຽວທາງບ່າວຕູນຊິພາພີ່ພານ້ອງຂຶ້ນໄປເບິ່ງ ນັ້ນແຫຼະຫຼັງນະ ຢູ່ຫຼັງນັ້ນເນາະ. ຈັກຊິເປັນຈັ່ງໃດແດ່ແຫຼະ ເປັນກຳພ້າພໍ່ ພໍ່ບໍ່ມີວ່າຊັ້ນ. ເອົາ ກ່ອນອື່ນເນາະພີ່ນ້ອງເນາະ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ ສຳບາຍດີເບິດສູ່ຜູ້ສູ່ຄົນ. ຕອນນີ້ບ່າວຕູນຢູ່ບ້ານຫ້ວຍຍືງພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດ. ພໍດີຫຼັງຈາກທີ່ທາງບ່າວຕູນໄດ້ຖ່າຍທາງນ້ອງນ້ອຍທີ່ເພິ່ນເວົ້າບໍ່ເກັ່ງນັ້ນແຫຼະພີ່ນ້ອງ ພໍດີວ່າທາງແມ່ເພິ່ນມາແລ້ວບາດນີ້ເນາະ ມາຮອດແລ້ວພີ່ນ້ອງ. ພາບກໍຊິບໍ່ງາມປານໃດພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເນາະ. ທາງນັ້ນກໍໄດ້ຊິມືດໆແດ່ໜ້ອຍໜຶ່ງ ມັນກໍຊິໄດ້ສ່ອງໄຟໃຕ້ໂຄມເອົາແຫຼະບາດນີ້. ເອີດ ໄປທາງໃດ ໄປອາບນ້ຳບໍ່? ຮະ? ມາ ໂອ້ຍ ໜາວບໍ່? ສະແງດ ບໍ່ໜາວ. ເອີຍ ເວົ້າຄືແທ້ເນາະ. ເອົາ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ກະຊິມືດໆແດ່ທັງສອງງານສອງຄລິບເລີຍແຫຼະພີ່ນ້ອງ ກາບຂໍໂທດຂໍອະໄພນຳຫຼາຍໆເນາະ. ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ຄວາມເປັນໄປເປັນມາເພິ່ນຈັ່ງໃດເນາະ ເພິ່ນໄດ້ຢູ່ກັບລູກສາວສອງຄົນວ່າຊັ້ນ. ຂ້າງທາງນີ້ກະເອົາຜ້າກະຈາດເນາະ ຫຼືວ່າຜ້າກະແຕະນີ້ ແລ້ວກະພ້ອມກັບຜ້າບັດຜ້າຢາງນີ້ ມຸ ອັນ ຂັ້ນເອົາພີ່ນ້ອງເອີຍ ເຊຊິລົ້ມໃນເຮືອນລາວກໍໄດ້. ດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງ. ມາ ບາດນີ້ພີ່ນ້ອງ ເປີດເພັດໃສ່ກ່ອນບາດນີ້ ເພາະວ່າມັນມືດເນາະ. ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຢູ່ເຮືອນຢູ່ບໍ່ລະບາດນີ້? ປາດໂທ້ ແຊວໆຢູ່ອີ່ຫຼ້າ. ຍັງບໍ່ອາບນ້ຳອາບໃນນອນບໍ່ນາງ? ຮະ ບໍ່ຫຳ ຍັງບໍ່ອາບນ້ຳບໍ່ເຈົ້ານັ້ນນະ? ຕາຍແລ້ວ ອາບແລ້ວນ້ຳນັ້ນນະ. ແລ້ວກັນບາດນີ້ ເວົ້າກັນກໍບໍ່ຮູ້ເລື່ອງ ແຊວໆຢູ່. ເອົາ ພີ່ນ້ອງເອີຍ ກໍມາຮອດຈອດເຖິງເນາະ. ສະບາຍດີລະ? ສະບາຍດີ. ໂດຍ ຢູ່ກັບໃຜນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ແມ່ເຈົ້າເດຊະ? ແມ່ຂ້ອຍໄປເຮືອນເອື້ອຍ. ແມ່ໄປເຮືອນເອື້ອຍ. ໂດຍ. ຄັ້ງແລກເດີພີ່ນ້ອງ ບ່າວຕູນມາຫາທາງນ້ອງເພິ່ນນີ້ກໍໄດ້ ພໍດີກໍໄດ້ຍິນອັນຄົນໃນບ້ານນີ້ແຫຼະເວົ້າສູ່ຟັງເນາະ. ອັນທາງອັນອ້າຍຊື່ບ່າວຕູນເດີ. ໂດຍ. ອັນລະ ອັນນີ້ໄມແດ່ນ້ອງ ນີ້ເປັນບໍ່? ນີ້ແຕ່ຄໍເສື້ອເຈົ້ານັ້ນແຫຼະ. ຢູ່ກັບແມ່ສອງຄົນບໍ່ນ້ອງ? ໂດຍ. ພໍ່ເຈົ້າໄປທາງໃດຊະ? ຕາຍແລ້ວ. ຕາຍແລ້ວ. ໂດຍ. ເອົ້າ ຊ່າງວ່າແທ້ ເພິ່ນເສຍແຕ່ດົນແລ້ວບໍ່? ດົນແລ້ວ. ໄດ້ຈັກປີແລ້ວນ້ອງ? ຮະ? ຈັກແລ້ວ ບໍ່ຮູ້. ຈຳບໍ່ໄດ້ຊ້ຳ. ໂດຍ. ເອົາ ບາດນີ້ຂໍອະນຸຍາດພີ່ນ້ອງເອີຍ ໄປເຂົ້າໄປນັ່ງຢູ່ໃນພຸ້ນກໍໄດ້ນ້ອງ ໄປ ດຽວອ້າຍຂໍອະນຸຍາດຂຶ້ນແດ່ເດີ. ໂດຍ. ຂຶ້ນໄປກ່ອນຈັກໜ້ອຍໜຶ່ງພີ່ນ້ອງ ອຶບ ຂໍອະນຸຍາດຂຶ້ນເຮືອນແດ່ເດີ. ໂດຍ. ຂຶ້ນໄປຖາມຄວາມເປັນໄປເປັນມາທາງນ້ອງເພິ່ນກ່ອນພີ່ນ້ອງເນາະ. ອັນນີ້ກໍເອົາເປັນ ເພິ່ນເອີ້ນວ່າຫຍັງພີ່ນ້ອງ ກະສອບໃສ່ເຄື່ອງໃສ່ຂອງຫັ້ນນະ ເອົາມາຂັ້ນເນາະ. ອັນນີ້ບໍ່ປະຕູທາງເຂົ້ານະ? ໂດຍ. ອ້າໂທ້ ຄັກແນ່ອີ່ຫຼີນີ້ ເອົາຜ້າອັນປິດເອົາແນວນີ້ ບໍ່ຢ້ານບໍ່ນ້ອງ? ຢ້ານເລີຍ. ຢ້ານຢູ່. ໂອ້ຍເນາະ ບາດນີ້ ອໍ ຈູໄຟຄາເຮືອນເລີຍນີ້ເນາະ. ໂດຍ. ເອົາໝ່ອງນີ້ເລີຍ. ບໍ່ຢ້ານມັນໄໝ້ບໍ່ເຮີ້ຍ? ຮະ? ຈັກແຫຼະ ບໍ່ຮູ້ຄືກັນ. ນອນນະ ນອນນຳນີ້ ນອນກັບແມ່ສອງຄົນບໍ່ນ້ອງ? ໂດຍ. ເອົາ ຂໍອະນຸຍາດບາດນີ້ ທາງນ້ອງຊື່ຈັ່ງໃດນະ? ຊື່ຄຳ. ຊື່ນ້ອງຄຳ. ໂດຍ. ຈັກປີລະນ້ອງ? 17. 17 ປີ. ຍັງບໍ່ທັນມີຄອບມີຄົວບໍ່? ຍັງ. ຍັງຢູ່. ໂດຍ. ອໍ ຢູ່ກັບແມ່ສອງຄົນເນາະ. ໂດຍ. ທາງພໍ່ນີ້ໄດ້ລົ້ມຫາຍຕາຍຈາກໄປແລ້ວ. ຈຳບໍ່ໄດ້ຊ້ຳວ່າພໍ່ຕາຍຈັກປີ. ສະແດງວ່າ ຈຳບໍ່ໄດ້. ສະແດງວ່າແຕ່ນ້ອຍພຸ້ນນະ ສາຍຟັງເວົ້ານີ້ບໍ່? ໂດຍ. ເອົາ ບາດນີ້ນັ່ງໃສ່ຈັບເຈືອກ່ອນ ເຈັບແຂ້ງບໍ່ຕູນກໍໄດ້ ຫາກໍມາຮອດເນາະ. ພໍດີວ່າໄດ້ຍິນທາງຄົນຢູ່ໃນບ້ານເພິ່ນນີ້ແຫຼະເວົ້າສູ່ຟັງ ພີ່ນ້ອງເອີຍ ທາງອ້າຍກໍເລີຍເຂົ້າມາເບິ່ງຫັ້ນນະ. ປັດຈຸບັນນີ້ນ້ອງເຮັດງານຢູ່ໃສນະນ້ອງ? ເຮັດງານຈີນ. ຮັບຈ້າງຈີນ. ໂດຍ. ເພິ່ນໃຫ້ມື້ເທົ່າໃດ? ມື້ 120,000 150,000. 120,000 150,000. ໂດຍ. ໄດ້ໄປທຸກມື້ບໍ່? ໂດຍ. ຍິ່ງດີ ແຕ່ວ່າໄດ້ມີວຽກເຮັດງານທຳເນາະ. ຄືບໍ່ເຂົ້າໄປຫາເຮັດງານຢູ່ແຖວໃນຕົວເມືອງເຊໂປນພຸ້ນ? ບໍ່ໄດ້ເຂົ້າ. ມັນກະບໍ່ໄດ້ໄກປານໃດຫັ້ນນະ ກໍມັນນີ້ ບໍ່ມີວຽກເຮັດບໍ່ ຫຼືວ່າຈັ່ງໃດ? ກໍໄດ້ ມີຢູ່ ແຕ່ບໍ່ໄດ້ເຂົ້າ. ໂດຍ. ຖ້າເຂົ້າໄປແລ້ວນີ້ ຢ້ານປະແມ່ນີ້ເນາະ. ໂດຍ. ແຕ່ວ່າເຮັດຮັບຈ້າງຈີນນີ້ ຢ່າງໜ້ອຍຍາມມື້ແລງນີ້ກໍມານອນກັບແມ່. ໂດຍ. ເພິ່ນມາຮັບເອົາຕອນເຊົ້າ ຕອນແລງເພິ່ນກໍມາສົ່ງຊີ້ບໍ່? ໂດຍ. ຮັບຈ້າງຈີນ ຫຼືວ່າພວກຕັດໄມ້ມົງໄມ້ເມັກນີ້ແຫຼະເນາະ. ໂດຍ. ຜູ້ຍິງກໍແບກຫາມບໍ່ເນາະ? ແບກນ້ອຍໆ ອະນາໄມ. ອະນາໄມ. ໂດຍ. ເຮັດກ່ຽວກັບແບບໃດ? ຖ້າສົມມຸດວ່າຄືນ້ອງໄປນີ້ ເປັນຜູ້ຍິງນີ້ ອະນາໄມງາມັນ. ຕົກແຕ່ງນີ້ບໍ່? ໂດຍ. ໂອ້ ສ້ອມກິ່ງສ້ອມຫຍັງມັນນະນີ້ເນາະ. ໂດຍ. ແລ້ວກໍໃຫ້ລຳໃດຄວນເອົາໄວ້ ຫຼືບໍ່ໄວ້ຊີ້ບໍ່? ໂດຍ. ຖ້າວ່າມັນນ້ອຍໆ ເຮົາກໍຕັດຖິ້ມເລີຍຊີ້ບໍ່ ຫຼືວ່າຈັ່ງໃດ? ຕັດຖິ້ມ. ຕັດຖິ້ມ. ໂດຍ. ເຫງົ້າໜຶ່ງນີ້ເພິ່ນເອົາໄວ້ນີ້ປະມານຈັກລຳຫັ້ນ? ໜຶ່ງ. ໜຶ່ງລຳ. ໂດຍ. ເທົ່ານັ້ນ? ໂດຍ. ຖ້າວ່າສອງນີ້ກໍບໍ່ໄດ້ອີກແມ່ນບໍ່? ບໍ່ໄດ້. ມັນເປັນຫຍັງເພິ່ນຈັ່ງຄືບໍ່ເອົາສອງ? ຈັກແຫຼະ ບໍ່ຮູ້ ຢ້ານມັນຕາຍ. ອໍ ກໍເລີຍເອົາໄວ້ຢູ່ໜຶ່ງລຳ. ໂດຍ. ວ່າແລ້ວກໍໃຫ້ມັນລ້ຽງສົມບູນ ແລ້ວກໍຊິໄດ້ໃຫຍ່ ແລ້ວກໍຈັ່ງຊິໄດ້ຕັດນະນີ້ເນາະ. ໂດຍ. ຖ້າວ່າໄວ້ສອງນີ້ມັນຊິບໍ່ສົມບູນວ່າຊັ້ນຊະ. ໂດຍ. ເນາະ ໄປຫາເງິນມາແລ້ວກໍໄດ້ພໍໄດ້ຊື້ເຂົ້ານີ້ບໍ່ເນາະ? ໂດຍ. ໄຮ່ນາຕາກ້າບໍ່ມີເຮັດບໍ່? ບໍ່ມີ. ແຕ່ລະປີເດ້ຊະນ້ອງ ຫາໃສສະກິນ? ເຮັດແຕ່ໄຮ່ກັບເອື້ອຍ. ໄຮ່. ໂດຍ. ເຮັດໄຮ່ກັບເອື້ອຍ. ໂດຍ. ໄດ້ຈັກສອບແຕ່ລະປີນັ້ນ? ໄດ້ສອບດຽວ. ຮະ? ໄດ້ສອບດຽວ. ໄດ້ຢູ່ເປົາດຽວ. ໂດຍ. ກຸ້ມກິນຢູ່ບໍ່ນ້ອງ? ຈັກແຫຼະ ບໍ່ຮູ້. ຮະ? ຈັກແຫຼະ ບໍ່ຮູ້ ໝົດເຂົ້າໝົດມັນຕາຍ. ປູກແຕ່ລະປີນັ້ນນະ? ໂດຍ. ສະແດງວ່າພື້ນທີ່ນີ້ກໍບໍ່ກວ້າງປານໃດນະ ຟັງເວົ້ານີ້ບໍ່? ໂດຍ. ເປັນຂອງໃຜ ອັນດິນນະ? ຈັກແຫຼະ ຂອງຄົນໃນບ້ານນີ້ລະ. ຂອງຄົນໃນບ້ານ. ໂດຍ. ເຮົາຂໍເພິ່ນເຮັດຊີ້ບໍ່? ໂດຍ. ຂໍເພິ່ນເຮັດ ຢືມເພິ່ນເຮັດຊີ້ບໍ່? ໂດຍ. ອໍ ພໍໄດ້ປູກເຂົ້າ ພໍໄດ້ກິນເນາະ. ໂດຍ. ແຕ່ວ່າບັດພໍປູກເຂົ້າໄຮ່ແລ້ວນີ້ ມັນພັດ ເຂົ້າມັນບໍ່ສົມບູນ ມັນຕາຍຊີ້ບໍ່? ໂດຍ. ແລ້ວມັນໄດ້ຢູ່ສອບໜຶ່ງ. ໂດຍ. ມັນຊິຊ່ຳໄດ້ນີ້ເນາະ ມັນກໍຊິບໍ່ພໍຮອດເຂົ້າປູກເຂົ້າພັນຊ່ຳບາດນີ້ ແລ້ວເບິດນັ້ນແຫຼະກໍຫາຮັບຈ້າງຊິຊື້ເຂົ້າກິນບາດນີ້. ໂດຍ. ຊີ້ບໍ່ ແຕ່ລະເດືອນແຕ່ລະປີກໍໄດ້ ຕ້ອງເຮັດແບບຊີ້ແມ່ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເວົ້າງ່າຍໆກໍແມ່ນເສົາຫຼັກໃນຄອບຄົວນີ້ກໍວ່າໄດ້ນະນີ້ເນາະ. ໂດຍ. ເຈົ້າມີນ້ອງຈັກຄົນ? ບໍ່ມີ. ບໍ່ມີ? ໂດຍ. ເອື້ອຍເດ້ຊະ? ມີແຕ່ເອື້ອຍ. ມີແຕ່ເອື້ອຍ. ເອື້ອຍກັບຂ້ອຍ ສອງຄົນ. ໂດຍ. ໂອ້ ແຕ່ເອື້ອຍນະເພິ່ນມີຄອບຄົວແລ້ວບໍ່? ໂດຍ. ອໍ ກໍເລີຍຍັງເຫຼືອແຕ່ເຈົ້ານີ້. ໂດຍ. ຍັງບໍ່ມີຄອບມີຄົວວ່າຊັ້ນ. 17 ປີບໍ່ ເຈົ້າວ່າເມື່ອກີ້ນີ້? ໂດຍ. ກໍຊ່ຳເສົາຫຼັກຄອບຄົວນັ້ນແຫຼະເນາະ. ໂດຍ. ທັງແມ່ເຈົ້າໄປເຮັດຫຍັງຊະນ້ອງແຕ່ລະມື້? ເອົາຫຼານ. ເອົາຫຼານ. ໂດຍ. ລູກເອື້ອຍນະ? ໂດຍ. ອໍ ເຈົ້ານີ້ກໍຕ້ອງໄປຮັບຈ້າງຈີນເນາະ. ໂດຍ. ເອົາ ນີ້ກໍເປັນເຮືອນເປັນຊານເພິ່ນພີ່ນ້ອງເນາະ ກໍມາເຫັນນີ້ກໍ ໂຕວ່າ ອັນນີ້ນີ້ຂັ້ນນີ້ແມ່ນຂັ້ນຕົງຂີ້ຕະໄພນີ້ເນາະ. ໂດຍ. ຫ້ອງຄົວວ່າຊັ້ນຊະ ເຮັດຢູ່ເຮັດກິນແມ່ນຢູ່ນີ້ພີ່ນ້ອງເອີຍ. ນີ້ແຫຼະຫຼັງໄວ້ ຄືບໍ່ລົງຈຸຕາລ່າງເນາະ? ມັນລົມ. ມັນລົມ. ໂດຍ. ແບບວ່າເຮົາຂຸດຫຼັກ ເຮັດເປັນສີ່ເສົາ ແລ້ວກໍຝາກະແຕະອ້ອມ ບໍ່ໄດ້ບໍ່? ຈັກແຫຼະ ບໍ່ເຄີຍເຮັດ. ບໍ່ເຄີຍເຮັດ. ໂດຍ. ຫາກສ່ວນຫຼາຍນີ້ມີແຕ່ໜຶ້ງເຂົ້າຢູ່ເທິງເຮືອນຈັ່ງຊີ້ບໍ່? ໂດຍ. ອໍ ມັນບໍ່ໄດ້ຖືຫຍັງບໍ່ ຫຼືວ່າຈັ່ງໃດ? ຫາກຊາບໍ່ຕູນເຫັນນີ້ກໍແບບຊີ້ທຸກຫຼັງເດ້ພີ່ນ້ອງເອີຍ. ຮອມຊ່ຳໃດກໍເລີຍໜຶ້ງເຂົ້າຢູ່ເທິງເຮືອນ. ໂດຍ. ຖ້າວ່າລົງຫຼັງຢູ່ຕາລ່າງນີ້ຍັງໄຄຢູ່ເນາະ. ໂດຍ ໄຄຢູ່ ແຕ່ມັນລົມ ເຂົ້າແລ້ວກໍຊ້າສຸກ. ຖ້າວ່າມັນລົມນີ້ແມ່ນເຂົ້ານີ້ກໍຊິສຸກຊ້າແດ່ໜ້ອຍໜຶ່ງ. ໂດຍ. ກໍເລີຍຕັດສິນໃຈຢູ່ເຮືອນບາດນີ້ ໜຶ້ງເຂົ້າຢູ່ເຮືອນ. ໂດຍ. ແບບຊີ້ນີ້ສຸກໄວແມ່ນບໍ່? ໂດຍ. ແປັບດຽວບໍ່ນີ້? ໂດຍ. ໃຊ້ເວລາຈັກໂມງນີ້ ຈັກນາທີ? ໄດ້ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ? ໂດຍ. ປາດໂທ້ ດົນແທ້ນ້ອງເອີຍ ອ້າຍວ່າ ຊົ່ວໂມງໜຶ່ງພຸ້ນ. ປົກກະຕິມັນບໍ່ຮອດດອກຊົ່ວໂມງ. ບໍ່? ໂດຍ. ປະມານຈັກນາທີຊະ? ໄດ້ 1 ນາທີ. ແມ່ນບໍ່? ແມ່ນ. ຢ່າງບໍ່ໄດ້ແທ້ ຕ້ອງໄດ້ແຕ່ຈັກ 20 30 ນາທີ ອ້າຍວ່າໜຶ້ງເຂົ້ານີ້. ຄຳ 1 ນາທີນີ້ໜຶ້ງເຂົ້າບໍ່ສຸກເດ້ນ້ອງເອີຍ. ໂດຍ. ຄຳ 1 ນາທີໜຶ້ງເຂົ້າບໍ່ສຸກແທ້ໃດເນາະ. ໂດຍ. ຢ່າງໜ້ອຍແຕ່ຈັກ 20 30 ນາທີຂຶ້ນໄປລະ ຊົ່ວໂມງໜຶ່ງ ເອົາວ່າຊັ້ນຊະເນາະ. ນ້ອງເພິ່ນກໍຍັງຢາກເວົ້າລາວບໍ່ຄ່ອຍໄດ້ປານໃດ. ໂດຍ. ແມ່ນບໍ່? ໂດຍ. ຟັງອ້າຍນີ້ເວົ້າໄປນີ້ ພໍຟັງອອກຢູ່ບໍ່? ໂດຍ. ໄດ້ຢູ່ແມ່ນບໍ່? ໂດຍ. ຍັງໄຄຢູ່ພີ່ນ້ອງເນາະ. ທີແລກກໍຢ້ານນະ ທາງບ່າວຕູນກໍໄດ້ ເພາະວ່າບາງຄອບຄົວ ບາງເຂດນີ້ກໍຄ່ອນຂ້າງຊິສື່ສານກັນຍາກແດ່ໜ້ອຍໜຶ່ງຫັ້ນນະ ກໍມັນນີ້. ໂດຍ. ເນາະ ມັນລົດລຳບາກຫັ້ນນະພີ່ນ້ອງ. ອັນນີ້ນີ້ເປັນໄຟໂຊລາເຊວນີ້ເນາະ. ໂດຍ. ອໍ ຍັງບໍ່ມີໄຟຟ້າບໍ່ຊະເນາະ? ບໍ່ ບໍ່ມີບ້ານ. ຢູ່ໃນບ້ານນີ້ຍັງບໍ່ມີບໍ່? ໂດຍ. ໄຟເຂົ້າບໍ່ເຖິງບໍ່ນະ? ຮະ? ຍັງບໍ່ມີໄຟຈັກຫຼັງຄາເຮືອນເລີຍບໍ່? ໂດຍ. ອໍ ກໍເລີຍໃຊ້ໄຟໂຊລາເຊວໄປກ່ອນ. ໂດຍ. ທັງເບິດທັງມວນນີ້ມີຈັກຫຼັງຄາເຮືອນຢູ່ໃນບ້ານນີ້? ຈັກລະ ບໍ່ຮູ້. ຮອດບໍ່ 30 ຄ່າວໆ? ຈັ່ງຮອດ. ໜ້າຊິຢູ່ລາວໆນີ້ແຫຼະເນາະ. ໂອ້ຍ ພີ່ນ້ອງ ເອົາເນາະ ກະໃຊ້ໄຟໂຊລາເຊວໄປກ່ອນເນາະ ພໍໄດ້ສ່ອງຍາມກິນເຂົ້າກິນນ້ຳເນາະ. ໂດຍ. ແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ ມາກະເຫັນແຕ່ທາງອີ່ຫຼ້າເພິ່ນ ບັດທາງແມ່ບັດບໍ່ເຫັນຊ້ຳ ຢູ່ພຸ້ນບໍ່? ໂດຍ. ຢູ່ເຮືອນເອື້ອຍພຸ້ນ. ໂດຍ. ຍາມຫຼັບຍາມນອນກໍມານອນນີ້ເນາະ ຢູ່ເຮືອນຢູ່ຊານ ຢູ່ກັບແມ່ສອງຄົນບໍ່ຢ້ານບໍ່? ຢ້ານເລີຍ. ຮະ? ຢ້ານເລີຍ ແຕ່ບໍ່ມີຄົນຢູ່ ຢູ່ສອງຄົນ. ຈຳເປັນເດ້ຕິເນາະ. ໂດຍ. ເພາະວ່າຍາມກາງຄ່ຳກາງຄືນມານີ້ແຫຼະເນາະ. ໂດຍ. ປະຕູນີ້ຄືເຫັນນີ້ແຫຼະພີ່ນ້ອງ ປະຕູເພິ່ນນີ້ກໍໄດ້ ເອົາຜ້າຂັ້ນເອົາ. ໂດຍ. ຫາຄວາມປອດໄພນີ້ຍາກແທ້ໆ. ເຄີຍມີຢູ່ບໍ່ ແບບວ່າ ແບບມີແບບຄົນຂຶ້ນມາຫານີ້? ເຄີຍຢູ່. ມີຢູ່? ໂດຍ. ຄົນໃນບ້ານນີ້ບໍ່? ໂດຍ. ອັນຕະລາຍແທ້ໆເດ້ນີ້ເນາະ. ໂດຍ. ໜຶ່ງມາພັດເປັນຜູ້ຍິງຊ້ຳພີ່ນ້ອງ. ເອົາ ພີ່ນ້ອງເອີຍ ກະມີແຕ່ວ່າໃຫ້ລະມັດລະວັງຫັ້ນແຫຼະເນາະ ຍາມຫຼັບຍາມນອນກໍໄດ້. ມຸ້ງກໍບໍ່ມີບໍ່ນະ? ບໍ່. ນອນກັນຈັ່ງຊີ້? ໂດຍ. ຍຸງບໍ່ຄົບບໍ່ໂທບໍ່ນ້ອງ? ຄົບຢູ່ ຫົ່ມຜ້າ. ຄົບແລ້ວຫົ່ມຜ້າເອົາ? ໂດຍ. ບໍ່ວ່າເຮີ້ຍ ມັນຊິຫາຍໃຈບໍ່ອອກຫັ້ນແຫຼະ. ຢ່າງບໍ່ໄດ້ແທ້ກໍໄດ້ກາງມຸ້ງກໍຍັງດີເນາະ. ໂດຍ. ຕັ້ງບໍ່ຊື່ບໍ່ ຫຼືວ່າຈັ່ງໃດ ຫຼືວ່າມັນຊິນແລ້ວບໍ່ ນອນແບບຊີ້? ຂ້ອຍບໍ່ມັກກາງມຸ້ງ. ບໍ່ມັກກາງມຸ້ງ? ໂດຍ. ມັນເປັນຫຍັງຫັ້ນນະ? ຄັນ. ບໍ່ວ່າ ມັນຍຸງຄົບຫັ້ນແຫຼະ. ຍຸງຄົບ ຕາມມັນແຫຼະ ຍຸງຄົບ. ຮະ? ຍຸງຄົບກໍຕາມມັນຄັນ. ຍຸງຄົບແລ້ວຕາມນັ້ນ? ໂດຍ. ມັນຄົບກໍປ່ອຍເລີຍຊີ້ບໍ່? ໂດຍ. ໂທ້ ບໍ່ຢ້ານເປັນໄຂ້ຊັ້ນບໍ່? ຢ້ານຢູ່ເປັນໄຂ້. ແຕ່ບໍ່ມັກກາງ. ບໍ່ມັກກາງມຸ້ງຊື່ ໆ. ໂດຍ. ເອົາ ກໍມີແຕ່ວ່າລະມັດລະວັງເທົ່ານັ້ນແຫຼະເນາະ. ໂດຍ. ນອນຍາມກາງຄ່ຳກາງຄືນກະພີ່ນ້ອງ ເພາະວ່າເປັນຜູ້ຍິງເນາະ. ອັນເວົ້າຂໍອະນຸຍາດນຳ ອັນນ້ຳໃນໃຊ້ໃສຊະນ້ອງ ອັນແຕ່ລະເທື່ອນັ້ນ? ໃສ່ນ້ຳທໍ່ເອົາ. ໃສ່ນ້ຳທໍ່? ໂດຍ. ນັ້ນເປັນຫ້ວຍເປັນຮ່ອງນີ້ຊີ້ບໍ່? ເປັນຫ້ວຍ. ເປັນຫ້ວຍ. ໂດຍ. ອໍ ລົງໄປຕັກໄປເອົາມາໃຊ້ມາອາບ ໄປເອົາຢູ່ພຸ້ນ. ໂດຍ. ນ້ຳປະປາ ຫຼືວ່ານ້ຳບາດານນີ້ບໍ່ມີບໍ່? ບໍ່ມີ. ອໍ ອັນດິນດອນຕອນຫຍ້າ ອັນປຸກເຮືອນຢູ່ນີ້ກໍເປັນຂອງນ້ອງເອງບໍ່? ບໍ່. ຮະ? ບໍ່ ຂອງເຂົາ ດິນເຂົາ. ດິນໃຜນະ? ດິນຄົນໃນບ້ານນີ້. ດິນຄົນໃນບ້ານນີ້? ໂດຍ. ອາໄສເພິ່ນຢູ່ຊີ້ບໍ່? ໂດຍ. ແຕ່ວ່າເປັນຂອງເຈົ້າເອງນີ້ບໍ່ມີ? ໂດຍ. ເພິ່ນໃຫ້ຢູ່ຈັກປີແລ້ວນີ້? ບໍ່ຮູ້. ເຮືອນຫຼັງນີ້ປຸກໄດ້ຈັກປີແລ້ວ? ຫາກະໄດ້ 2 ປີ. ຮອດບໍ່? ບໍ່ຮູ້ຄືກັນ. ແຕ່ກ່ອນເດ້ສາ ເຈົ້າຢູ່ໃສສາ? ຢູ່ນີ້. ຢູ່ນີ້? ໂດຍ. ສະແດງວ່າເຮືອນເກົ່າເຈົ້ານັ້ນມ້າງແລ້ວ? ໂດຍ. ອໍ ແລ້ວປຸກໃໝ່ນີ້ແມ່ນບໍ່? ໂດຍ. ແຕ່ກໍຍັງອາໄສດິນເຂົາຢູ່? ໂດຍ. ຍັງບໍ່ທັນໄດ້ມີທີ່ດິນເປັນຂອງເຈົ້າຂອງ. ຍາກແຫຼະອັນນີ້ເນາະພີ່ນ້ອງ. ຈັກເພິ່ນຊິໄລ່ໄປຍາມໃດ. ອາໄສດິນເຂົາເຈົ້າຢູ່ວ່າຊັ້ນ. ເອົາ ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ໄດ້ກິນຫຍັງ. ຮະ? ບໍ່ມີອາຫານກິນ. ບໍ່ມີອາຫານກິນຊ້ຳ. ໂດຍ. ແຕ່ລະມື້ໄປຫາຫຍັງຊະກັບເຂົ້າແລງຫັ້ນນະ ກັບເຂົ້າແຕ່ລະມື້? ໄປຫາຜັກ. ຫາຜັກ. ໂດຍ. ມີແຕ່ຜັກນັ້ນແຫຼະ? ມີແຕ່ຜັກ ແລ້ວໄປສອນ. ໄດ້ຢູ່ບໍ່? ໄດ້ໜ້ອຍໜຶ່ງ. ອໍ ພໍໄດ້ກິນເນາະ. ໂດຍ. ໄດ້ຢູ່ແຕ່ບໍ່ຫຼາຍວ່າຊັ້ນສາເນາະ. ເອົາ ພໍດີທາງບ່າວຕູນເຂົ້າມາ ຄ່ຳມືດເປີດຕາເລີຍເນາະ ກະບໍ່ໄດ້ຊື້ຫຍັງມາຕ້ອນ ມີແຕ່ວ່າທາງອັນບ່າວຕູນຊິເອົາເງິນໃຫ້ທາງນ້ອງເພິ່ນ. ມີຮ້ານຄ້າຮ້ານຂາຍຢູ່ບໍ່ຢູ່ໃນບ້ານນີ້? ມີຢູ່. ມີຢູ່. ໂດຍ. ເພິ່ນຂາຍຫຍັງນ້ອງ? ຂາຍຂະໜົມ. ຂາຍຂະໜົມ. ໂດຍ. ເອົ້າ ເປັນກັບເຂົ້າກັບນ້ຳບໍ່ມີບໍ່? ບໍ່ມີ. ຖ້າສົມມຸດວ່າເຮົາຢາກຊື້ກັບເຂົ້າກັບນ້ຳນີ້ ຕ້ອງໄດ້ອອກໄປຊື້ພຸ້ນບໍ່? ເຊໂປນພຸ້ນ? ໂດຍ. ອໍ ໄກຊ້ຳ. ໄປລະໄປແນວໃດບາດນີ້? ຍ່າງ. ຍ່າງເອົາ? ໂດຍ. ປາດໂທ້ ເພື່ອຊິຮອດ. ຖ້າສົມມຸດວ່າໄປນີ້ ໄປຕອນເຊົ້ານີ້ ກັບມາຈັກໂມງບາດນີ້? ໄດ້ 7 ໂມງ 8 ໂມງ. ອອກຕອນເຊົ້ານີ້ເດ້? ໂດຍ. ຍ່າງໄປກັບບໍ່ແມ່ນຂອງງ່າຍພີ່ນ້ອງເອີຍ ໄກວ່າຫາໄກເນາະ. ບ່າວຕູນຂີ່ລົດເຂົ້າມາກໍຈົນເມື່ອຍ. ເອົາ ມີແຕ່ວ່າທາງອ້າຍຊິເອົາເງິນໃຫ້ເດີຫຼານເດີ. ໂດຍ. ພໍໄດ້ຊື້ນີ້ແຫຼະ ແນວຢາກແນວກິນນີ້ແຫຼະເດີ. ເພາະວ່າທາງອ້າຍເຂົ້າມາກໍມັນຄ່ຳແລ້ວ ກໍເລີຍບໍ່ໄດ້ຊື້ຫຍັງມາຕ້ອນຊ້ຳມາຫຼາ. ຂອບໃຈເດີ. ໂດຍ ໂດຍ ໂດຍ. ໄປ ບາດນີ້ດຽວທາງອ້າຍກໍຊິກັບກ່ອນ. ໄວ້ມື້ໜ້າມື້ໃນພຸ້ນແຫຼະ ຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ໂດຍ. ເອົາ ສຳບາຍດີພີ່ນ້ອງແດ່ລະ. ສະບາຍດີ. ໂດຍ. ອ່ະ ມາ ອັນ ຂໍໄມ້ອ້າຍແດ່. ໂອເຄ ພີ່ນ້ອງເອີຍ. ທາງແມ່ເພິ່ນກະຍັງບໍ່ທັນໄດ້ມາຢູ່ນຳເນາະ. ຍັງຢູ່ເຮືອນເອື້ອຍຢູ່ບໍ່? ໂດຍ. ຊິມັກໜຶ້ງເຂົ້າໜຶ້ງນ້ຳຢູ່ໃນເຮືອນຈັ່ງຊີ້ເນາະ. ຈຸຟືນຈຸໄຟກໍໄດ້ ເອົາຢູ່ໝ່ອງນີ້ເລີຍພີ່ນ້ອງເອີຍ. ຢ້ານແທ້ໆແຫຼະ ຢ້ານແຕ່ໄຟໄໝ້ຫັ້ນແຫຼະເນາະ. ອຶບ ໂອ້ຍ ມືດແທ້ໆບາດນີ້. ໂຕ ນີ້ ຫາທາງລົງກ່ອນ ບ່າວຕູນກໍໄດ້. ອຶບ ບັດຍາມກາງເວັນເພິ່ນວ່າຮ້ອນແທ້ໆ ພີ່ນ້ອງເອີຍ. ອຶບ ໂຕ ແນ່ ປະຕູລາວກໍຄືເຫັນນັ້ນແຫຼະ ເອົາເປັນຜ້າຂັ້ນເອົາວ່າຊັ້ນຊະເນາະ. ຢູ່ກັບແມ່ສອງຄົນວ່າຊັ້ນ ຢູ່ເຮືອນຫຼັງນີ້ ກຳພ້າພໍ່ ພໍ່ໄດ້ລົ້ມຫາຍຕາຍຈາກໄປແລ້ວເນາະ. ບໍ່ຮູ້ວ່າຈັກປີແລ້ວ ຈຳບໍ່ໄດ້ ທາງນ້ອງເພິ່ນກໍໄດ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຊິລ່ຳລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ຢູ່ດີມີແຮງ ໄປກ່ອນພີ່ນ້ອງ ສະບາຍດີ.